ສະບາຍດີ ສະຫວັດດີພີ່ນ້ອງຝັ່ງໄທ ແລະກະຝັ່ງລາວນຳ. ມື້ນີ້ຢູ່ທົ່ງນາແຊງ ດຽວຊິພາມາເບິ່ງເຂົ້ານາແຊງຂອງເຮົາເນາະ ວ່າງາມວ່າຂຽວສ່ຳໃດເນາະ. ຕອນນີ້ຈະອອກມາເບິ່ງນ້ຳນາວ່າມັນຍັງຫຼືບໍ່ເນາະຕອນນີ້. ໂອເຄ ໄປເບິ່ງກັນເລີຍພີ່ນ້ອງ. ນີ້ກໍຈະເປັນເຂົ້ານາແຊງ. ອອກມາເບິ່ງນ້ຳນານີ້ເດ້ ຄອງນາກໍໄດ້. ອັນນີ້ເຂົ້ານາແຊງກໍໄດ້ພີ່ນ້ອງເອີຍ. ອັນນີ້ກໍພໍແລ້ວ ກໍຈະອັດນ້ຳໄວ້ເນາະ ເພາະວ່າບໍ່ໃຫ້ມັນຂາດນະ ນ້ຳນີ້ ຈົນກວ່າມັນຊິຖອກ ຈົນກວ່າມັນຊິຖອກຍອດ ຖອກອອກມາເປັນຮວງເຂົ້າ. ກໍຈະປະມານນີ້ຢູ່ເດີພີ່ນ້ອງເອີຍ ເຂົ້ານາແຊງເດີ. ອັນນີ້ໃຫ້ຢຽບກ່ອນ ຢຽບກ່ອນເພິ່ນວ່າ. ປູກໝາກຖົ່ວໄວ້ອີກໄດ໋ ເປັນແລ້ວເດ້ໝາກຖົ່ວນີ້ກະ ເອົາວິດເມືອກໍພໍດີຕຳໂລດແຫຼະນີ້. ເພິ່ນຍັງສັງເກດການຢູ່ວ່າຊິອັດດີບໍ່ ຫຼືວ່າບໍ່ອັດ. ເພິ່ນຍ່າງສຳຫຼວດເບິ່ງນ້ຳ. ແຖວນີ້ຍັງມີຫຍ້າແດ່ເນາະ ແຖວຊົນພຸ້ນບໍ່ມີເຮີ້ຍ. ນີ້ຮວງເຂົ້າ ຖ່າຍໃຫ້ເບິ່ງໃກ້ໆ ກໍຊິຂຽວປະມານນີ້ແຫຼະພີ່ນ້ອງເອີຍ ເຂົ້ານາແຊງເນາະ. ອອກມາເບິ່ງສວຍແລ້ວມື້ນີ້ນະ ບຸ ເບິ່ງກວ່າຕາເວັນ ແດດຕອນນີ້ນະຮ້ອນແຮງ ຮັດໂຕ. ມີແຕ່ທົ່ງເຂົ້າທົ່ງນາໄດ໋ນີ້ ແນມສຸດສາຍຫູສາຍຕາ. ໃຜກະມາເຮັດນາແຊງເນາະ ໂອ້ ແນມເບິ່ງກະສຸດແສງຫູແສງຕາ. ໂອ້ເດ້ ລົດຈອດຢູ່ພຸ້ນ ລົດກະໄດ້. ມາເບິ່ງສົດນີ້ເນາະ. ປູກໝາກສາລີໄວ້ໄດ໋ ຢູ່ກາງນາ. ເປັນໝາກຢູ່ ສົງໄສເຂົາເຈົ້າມາເກັບເອົາເມືອແດ່ລະ ຄືບາງໆ. ໂອ້ ຫັ້ນເດ້ລູກນີ້ໃຫຍ່ຢູ່ໄດ໋ ລູກນີ້ກໍໄດ້. ຫັ້ນເດ້ລູກນີ້ໃຫຍ່ຢູ່ໄດ໋ເນາະ. ປູກໄວ້ສອງຜູ້ໃດ ສອງບ່ອນ ງາມດີ. ໂອ້ ພາເບິ່ງທົ່ງນາແຊງມື້ນີ້ ພີ່ນ້ອງເອີຍ. ລູກສາວອັນນີ້ ຫ້ວຍ ຫາປາອີກແລ້ວ. ໂອເຄ ຝາກກົດໄລກົດແຊໃຫ້ເດີພີ່ນ້ອງເດີ. ສ່ຳນີ້ລະ ມື້ໜ້າພໍ້ກັນໃໝ່ຄລິບຕໍ່ໄປ.